ອົງພະເຢຊູຄຣິສເຈົ້າແມ່ນພະເຈົ້າຜູ້ສະເດັດມາຈາກສະຫວັນ ມາໃນໂລກທີ່ພະອົງຊົງສ້າງ ເພື່ອຊອກຫາມະນຸດ ແລະ ຕາຍແທນຄວາມຜິດບາບຂອງມະນຸດສະໂລກທັງຫຼາຍ, ເປັນຜູ້ເປີດສັກກະລາດໃໝ່ໃນປະຫວັດສາດຊາດມະນຸດ, ເປັນຜູ້ນຳຊີວິດນິລັນດອນ, ຊີວິດຄົບບໍລິບູນ ມາໃຫ້ແກ່ມະນຸດເຮົາທັງຫຼາຍ. ສະບາຍດີພີ່ນ້ອງທີ່ຮັກໃນອົງພະເຢຊູຄຣິດ ແລະ ບັນດາທ່ານ. ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການ Hope Devotion ສຳລັບໂອກາດວັນນີ້. ມື້ນີ້ຂ້າພະເຈົ້າຜູ້ຮັບໃຊ້ອົງພະຜູ້ເປັນເຈົ້າ ສາສະນາຈານ ແສງດາວ ຊົມພູນຸດ ຮອງປະທານສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ ມີຄວາມປື້ມປີຕິຍິນດີທີ່ໄດ້ມາຮ່ວມກັບພີ່ນ້ອງ ແລະ ບັນດາທ່ານ ເພື່ອຈະຟັງພະສຸລະສຽງຂອງພະເຈົ້າດ້ວຍກັນ. ດັ່ງນັ້ນ ພະຄຳທີ່ຈະເອົາມາໜູນໃຈກັນແລະກັນໃນໂອກາດຕອນການພົບກັນໃນວັນນີ້ນັ້ນ ມາຈາກພະຄຳລູກາບົດທີ 2 ຂໍ້ທີ 11 ເຖິງຂໍ້ທີ 14 ທີ່ຈະມາເຖິງພວກເຮົາໃນໂອກາດວັນນີ້. ແຕ່ກ່ອນທີ່ຈະອ່ານພະຄຳຂອງອົງພະຜູ້ເປັນເຈົ້າ, ພວກເຮົາຈະຮ່ວມໃຈກັນໃນການພາວະນາອະທິຖານນຳກັນສາກ່ອນເນາະ. ຮ່ວມໃຈກັນ. ສາທຸການແດ່ພະເຈົ້າພະລາຊະບິດາ, ໝູ່ຂ້ານ້ອຍມີຄວາມປື້ມປີຕິຍິນດີຫຼາຍທີ່ພະອົງເຈົ້າຍັງໃຫ້ມີຊີວິດຢູ່ຮັບໃຊ້ພະອົງ, ໄດ້ມີໂອກາດໜູນໃຈກັນແລະກັນ, ໄດ້ຮັບພະຄຳຂອງອົງພະຜູ້ເປັນເຈົ້າໃນການດຳເນີນຊີວິດຕະຫຼອດມາ. ວັນນີ້ໂອກາດນີ້ກໍເໝືອນກັນ, ຢາກຈະໄດ້ການຊົງນຳພາຈາກອົງພະວິນຍານບໍລິສຸດເຈົ້າ ແລະ ຮັບເອົາຄຳໜູນໃຈຈາກພະຄຳອັນສັກສິດຂອງພະອົງ. ເຊີນພະວິນຍານບໍລິສຸດເຈົ້າໄດ້ເປີດຕາໃຈຂອງພວກໝູ່ຂ້ານ້ອຍສະຫວ່າງ ທີ່ຈະເຫັນຂໍ້ຄວາມລຶກລັບ, ເປີດຫູຝ່າຍວິນຍານທີ່ຈະໄດ້ຍິນສຽງຂອງພະອົງ, ເປີດປາກຜູ້ຮັບໃຊ້ທີ່ຈະກ່າວຖ້ອຍຄຳແທນພະອົງ ໂດຍການນຳຂອງອົງພະວິນຍານບໍລິສຸດເຈົ້າວັນນີ້. ຂໍໃຫ້ເປັນຖ້ອຍຄຳແຫ່ງຄຳໜູນໃຈສຳລັບໝູ່ຂ້ານ້ອຍທັງຫຼາຍທຸກໆຄົນ ໃນພະນາມພະມະຫາເຢຊູຄຣິດເຈົ້າ. ອາເມນ. ຂໍຕ້ອນຮັບບັນດາທ່ານ ແລະ ພີ່ນ້ອງເຂົ້າສູ່ພະຄຳຂອງອົງພະຜູ້ເປັນເຈົ້າ. ຄຣິສມາດໃກ້ຈະມາເຖິງແລ້ວ, ອີກບໍ່ພໍເທົ່າໃດວັນຂ້າງໜ້ານີ້ ພວກເຮົາກໍຈະໄດ້ຮ່ວມກັນສະເຫຼີມສະຫຼອງວັນຄ້າຍການມາບັງເກີດຂອງອົງພະເຢຊູຄຣິດ ພະເຈົ້າພະຜູ້ສ້າງ ສະເດັດມາໃນໂລກທີ່ພະອົງຊົງສ້າງ, ບັງເກີດເປັນມະນຸດ ຢູ່ກັບມະນຸດ, ອາໄສຢູ່ກັບມະນຸດ ເພື່ອຊ່ວຍມະນຸດ, ໄຖ່ເອົາມະນຸດໃຫ້ລອດພົ້ນຈາກບາບກຳຂອງພວກເຂົາທັງຫຼາຍ. ສະນັ້ນ ວັນນີ້ຖ້ອຍຄຳທີ່ມາເຖິງພວກເຮົາ, ຄຳໜູນໃຈມາເຖິງພວກເຮົາ ຈາກພະທຳລູກາບົດທີ 2. ຖ້າພີ່ນ້ອງຫາກມີພະຄຳພີ ພະຄຳຂອງພະເຈົ້າ, ຂໍເປີດນຳກັນ ລູກາບົດທີ 2 ຂໍ້ທີ 11 ເຖິງຂໍ້ທີ 14 ເຊິ່ງມີເນື້ອຄວາມຖ້ອຍຄຳອັນສັກສິດຂອງພະອົງວ່າດັ່ງນີ້: ເພາະວ່າໃນວັນນີ້ ອົງພະຜູ້ໂຜດຊ່ວຍໃຫ້ພົ້ນອົງໜຶ່ງ ຄືພະຄຣິດ ໄດ້ມາບັງເກີດຢູ່ໃນເມືອງຂອງດາວິດ ສຳລັບເຈົ້າທັງຫຼາຍ. ນີ້ແຫຼະຈະເປັນໝາຍສຳຄັນແກ່ພວກເຈົ້າ ຄືພວກເຈົ້າຈະໄດ້ພົບພະກຸມານອົງໜຶ່ງ ພັນຜ້າອ້ອມ ນອນຢູ່ໃນຮາງຫຍ້າ. ໃນທັນໃດນັ້ນ ກໍມີກອງທັບເທວະດາແຫ່ງສະຫວັນໝູ່ໃຫຍ່ ມາປາກົດກັບເທວະດາຕົນນັ້ນ ຮ່ວມກັນຮ້ອງສັນລະເສີນພະເຈົ້າວ່າ: ພະລັດສະໝີຈົ່ງມີແດ່ພະເຈົ້າໃນສະຫວັນທີ່ສູງສຸດ ແລະ ທີ່ແຜ່ນດິນໂລກຈົ່ງມີສັນຕິສຸກແກ່ມະນຸດທັງປວງ ຜູ້ທີ່ພະອົງຊົງພໍພະໄທນັ້ນ. ອາເມນ. ຫົວຂໍ້ພະຄຳໜູນໃຈທີ່ມາເຖິງພວກເຮົາໃນວັນນີ້ຄື ພະຄຣິດມາບັງເກີດ. ອົງພະເຢຊູຄຣິດ ພະຜູ້ເປັນເຈົ້າ ຜູ້ສະເດັດຈາກສະຫວັນມາບັງເກີດໃນໂລກທີ່ພະອົງເຈົ້າຊົງສ້າງນີ້ ແມ່ນມາຕາມແຜນການການຊົງສ້າງຂອງພະເຈົ້າ, ຊຶ່ງມີຄຳທຳນວຍໄວ້ຫຼາຍກວ່າ 300 ຄັ້ງ, ເວົ້າເຖິງການທີ່ຈະສະເດັດມາບັງເກີດ ແລະ ພາລະກິດສຳຄັນຂອງພະອົງ, ແມ້ກະທັ່ງການຕາຍ ແລະ ການຄືນມາຈາກຕາຍຂອງພະອົງດ້ວຍ. ດັ່ງນັ້ນ ມື້ນີ້ເຮົາໄດ້ມາເບິ່ງເຖິງເຫດການໜຶ່ງທີ່ເກີດຂຶ້ນເມື່ອປະມານ 2000 ປີຜ່ານມາ, ເຫດການທີ່ເກີດຂຶ້ນຢູ່ໃນເມືອງຂອງດາວິດ ຫຼື ເມືອງເບັດເລເຮມ ແຂວງຢູດາຍ ປະເທດອິດສະຣາເອນປັດຈຸບັນນີ້. ເຫດການນີ້ໄດ້ເກີດຂຶ້ນຈິງ, ບໍ່ແມ່ນນິທານ ແລະ ເລື່ອງເລົ່າທຳມະດາ, ແຕ່ເປັນເລື່ອງຈິງທີ່ພະເຈົ້າໄດ້ຊົງເປີດເຜີຍໃຫ້ແກ່ພວກເຮົາຮູ້ຜ່ານທາງພະວິນຍານບໍລິສຸດດົນໃຈໃຫ້ທ່ານໝໍລູກາໄດ້ຂຽນໃນພະຄຳຂອງພະເຈົ້າຕອນນີ້. ຖ້າຈະມາເບິ່ງເລື່ອງທີ່ພວກເຮົາໄດ້ອ່ານເມື່ອກີ້ນີ້ ແລະ ເລື່ອງລາວທີ່ຢູ່ໃນປາກົດຈາກພະຄຳຂອງພະເຈົ້າຕອນນີ້, ເຮົາຈະເຫັນວ່າມີການກ່ຽວຂ້ອງກັນລະຫວ່າງພະເຈົ້າກັບມະນຸດ, ລະຫວ່າງເທວະດາກັບພວກຜູ້ລ້ຽງແກະ. ແລະ ເຫດການນີ້ກໍໄດ້ເກີດຂຶ້ນຄືວ່າ ມີເທວະດາຕົນໜຶ່ງຈາກສະຫວັນຂອງອົງພະຜູ້ເຈົ້າໄດ້ຖືກໃຊ້ມາຫາພວກຜູ້ລ້ຽງແກະ ໃນວັນທີ່ອົງພະເຢຊູຄຣິດໄດ້ຊົງມາບັງເກີດນັ້ນ. ເທວະດາຕົນນີ້ໄດ້ມາປາກົດໃນເວລາກາງຄືນໃຫ້ກັບພວກຜູ້ລ້ຽງແກະ ທີ່ນອນເຝົ້າຮັກສາຝູງແກະຢູ່ໃນທົ່ງນາ. ເທວະດາຕົນນີ້ປາກົດພ້ອມກັບສະຫງ່າລາສີ. ເມື່ອພວກລ້ຽງແກະໄດ້ເຫັນກໍຕົກໃຈຢ້ານກົວ. ພີ່ນ້ອງ, ເທວະດາກໍບອກກັບພວກເພິ່ນວ່າ, ຢ່າສູ່ຢ້ານ, ເຮົານຳຂ່າວດີມາບອກແກ່ພວກເຈົ້າທັງຫຼາຍ ໃຫ້ພວກເຈົ້າຮູ້, ເປັນຂ່າວແຫ່ງຄວາມຊື່ນຊົມຍິນດີໃຫຍ່, ເປັນຂ່າວແຫ່ງຄວາມຊື່ນຊົມຍິນດີມາສູ່ປວງປະຊາຊົນໃນໂລກນີ້. ເພາະວ່າມື້ນີ້ອົງພະຜູ້ເປັນເຈົ້າ ຫຼື ພະເຈົ້າຜູ້ສະເດັດຈາກສະຫວັນ ໄດ້ມາບັງເກີດຢູ່ໃນເມືອງຂອງດາວິດສຳລັບພວກເຈົ້າທັງຫຼາຍ, ສຳລັບມະນຸດສະໂລກທັງຫຼາຍ. ສະນັ້ນພີ່ນ້ອງ, ພວກຜູ້ລ້ຽງແກະເມື່ອໄດ້ຍິນເທວະດາເວົ້າຈັ່ງຊັ້ນແລ້ວ, ເຂົາກໍບໍ່ຢ້ານ, ເຂົາກໍຕັ້ງໃຈຟັງ. ແລ້ວເທວະດາກໍໄດ້ເປັນພະຍານກ່ຽວກັບເລື່ອງຂອງການມາບັງເກີດວ່າ ຜູ້ທີ່ມາບັງເກີດນີ້ແມ່ນມາບັງເກີດສຳລັບມະນຸດສະໂລກທັງຫຼາຍ, ສຳລັບພວກເຈົ້າ, ສຳລັບພວກເຮົາໝົດທຸກຄົນ. ພີ່ນ້ອງທີ່ຮັກຂອງພະເຈົ້າ, ຫຼັງຈາກທີ່ເທວະດາໄດ້ເປັນພະຍານ ແລະ ໄດ້ບອກຂ່າວໃຫ້ຮູ້ກ່ຽວກັບການມາບັງເກີດຂອງພະຄຣິດ, ຄຳວ່າພະຄຣິດຄືຜູ້ທີ່ຖືກເຈີມສຳລັບການໄຖ່ໃຫ້ລອດພົ້ນຂອງມະນຸດສະໂລກທັງຫຼາຍ. ພະນາມພະເຢຊູຄຣິດນີ້ໄດ້ເປັນສັນຍະລັກຂອງຄວາມລອດພົ້ນໃຫ້ແກ່ມະນຸດຊາດ ຫຼື ແຜນການໄຖ່ໃຫ້ລອດຂອງພະເຈົ້າສຳລັບມະນຸດນັ້ນ ກໍໄດ້ເລີ່ມຕົ້ນຂຶ້ນເມື່ອພະເຢຊູຄຣິດໄດ້ມາບັງເກີດ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ດັ່ງນັ້ນພວກເທວະດາຫຼັງຈາກທີ່ບອກຂ່າວໃຫ້ຮູ້ກ່ຽວກັບເລື່ອງນີ້ແລ້ວ, ແລະ ກໍມີເທວະດາອີກຫຼາຍຕົນ, ພະຄຳພີວ່າໄດ້ພາກັນມາຮ້ອງເພງສັນລະເສີນ, ດັ່ງໃນຂໍ້ທີ 14 ນັ້ນ ແມ່ນເນື້ອໃນບາງຕອນທີ່ເທວະດາໄດ້ຮ້ອງ ທີ່ບອກວ່າ ພະລັດສະໝີຈົ່ງມີແກ່ພະເຈົ້າໃນສະຫວັນທີ່ສູງສຸດ ແລະ ທີ່ແຜ່ນດິນໂລກ ຈົ່ງມີສັນຕິສຸກແກ່ມະນຸດທັງປວງທີ່ພະອົງຊົງພໍພະໄທນັ້ນ, ເປັນຖ້ອຍຄຳໜຶ່ງ ຫຼື ບາງຕອນຂອງເພງສັນລະເສີນທີ່ເທວະດາໄດ້ມາຮ້ອງ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ເມື່ອອົງພະເຢຊູຄຣິດມາບັງເກີດໃນໂລກນີ້ນັ້ນ, ຊາວສະຫວັນຄືພວກເທວະດາທັງຫຼາຍໄດ້ພາກັນຮ້ອງເພງສັນລະເສີນພະອົງ ແລະ ຊາວໂລກເລີ່ມຕົ້ນດ້ວຍພວກລ້ຽງແກະ ກໍໄດ້ພາກັນເປັນພະຍານ ແລະ ກໍໄດ້ຮ້ອງເພງສັນລະເສີນພະເຈົ້າ, ຊຶ່ງພວກເຮົາເອີ້ນອີກຢ່າງໜຶ່ງໃນເວລານີ້ກໍຄືການສະເຫຼີມສະຫຼອງຄຣິສມາດຄັ້ງທຳອິດໃນໂລກນີ້ ເກີດຂຶ້ນໃນລະຫວ່າງຊາວສະຫວັນກັບຊາວໂລກ ໄດ້ພາກັນຮ້ອງເພງສັນລະເສີນພະເຈົ້າ ເມື່ອປະມານກັບ 2000 ກວ່າປີທີ່ຜ່ານມາ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ເຫດການນີ້ໄດ້ເກີດຂຶ້ນເຮັດໃຫ້ພວກເຮົາໄດ້ຮູ້ຈັກວ່າ ສັກກະລາດໃໝ່ຂອງມະນຸດຊາດໄດ້ເລີ່ມຕົ້ນເປີດຂຶ້ນແລ້ວ. ພະຜູ້ໄຖ່ບາບກຳຂອງມະນຸດຊາດຄືອົງພະເຢຊູເຈົ້າ, ພະເຢຊູຄຣິດໄດ້ມາບັງເກີດຕາມແຜນການໄຖ່ອີ່ຫຼີ ແລະ ມະນຸດກໍໄດ້ຮັບອົງພະເຢຊູຄຣິດເຂົ້າມາເປັນພະຜູ້ໄຖ່ໃຫ້ແກ່ຕົນເອງ, ຮັບເອົາການຕາຍ ແລະ ການຄືນມາຈາກຕາຍຂອງພະເຢຊູຄຣິດເຈົ້າ ເປັນເຄື່ອງບູຊາໄຖ່ບາບໃຫ້ຕົນ ແລະ ມະນຸດຄົນນັ້ນກໍລອດພົ້ນຈາກບາບກຳ. ໝາຍຄວາມວ່າ ພະເຢຊູຄຣິດໄຖ່ໃຫ້ພົ້ນຈາກບາບກຳ, ຈາກການສາບແຊ່ງປ້ອຍດ່າ, ຈາກອຳນາດຜີປີສາດວິນຍານຊົ່ວຮ້າຍ ແລະ ນຳເອົາຊີວິດ ຄືຊີວິດນິລັນດອນ ແລະ ຊີວິດຄົບບໍລິບູນມາໃຫ້ແກ່ມະນຸດທັງປວງທີ່ພະອົງຊົງພໍພະໄທ. ໝາຍເຖິງໃຜກໍໄດ້ ມະນຸດໃນໂລກນີ້ທີ່ເຊື່ອ ແລະ ວາງໃຈໃນພະອົງ ຫຼື ຕ້ອນຮັບເອົາພະອົງເປັນພະຜູ້ໄຖ່ໃຫ້ພົ້ນໃນຊີວິດ, ຜູ້ນັ້ນກໍໄດ້ຮັບຄວາມລອດພົ້ນ, ເອີ້ນວ່າມະນຸດທີ່ພະອົງຊົງພໍພະໄທ. ບັນດາທ່ານ ແລະ ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ, ຂໍໜູນໃຈພີ່ນ້ອງໃນຖ້ອຍຄຳນີ້ບອກວ່າ ການນະມັດສະການອົງພະຜູ້ເປັນເຈົ້າຄັ້ງແລກແຫ່ງການສະເຫຼີມສະຫຼອງຄຣິສມາດໄດ້ເລີ່ມຕົ້ນໃນເວລານັ້ນ. ດັ່ງນັ້ນ, ເຮົາຈຶ່ງເຫັນມີການນະມັດສະການສະເຫຼີມສະຫຼອງເປັນແຕ່ລະໄລຍະ ແຕ່ລະໄລຍະ ເອີ້ນວ່າເທດສະການຄຣິສມາດ ຕັ້ງແຕ່ວັນນັ້ນ ເວລານັ້ນເປັນຕົ້ນມາ. ໃນ ສປປ ລາວ ຂອງພວກເຮົາ, ເທດສະການຄຣິສມາດກໍເລີ່ມຕົ້ນຈາກຕົ້ນເດືອນທັນວາ ໄປຫາຕົ້ນເດືອນມົກກະລາຂອງປີຕໍ່ໄປ ຫຼື ເດືອນມັງກອນປີໜ້າ. ລັກສະນະຈັ່ງຊີ້ ອາທິດແລກຂອງເດືອນທັນວາ ໄປຫາອາທິດແລກຂອງເດືອນມັງກອນຂອງປີຕໍ່ໄປ ເປັນປີໃໝ່. ພີ່ນ້ອງທີ່ຮັກ, ເປັນຫຍັງເຮົາຈຶ່ງເຮັດຈັ່ງຊັ້ນ? ເທດສະການຄືຍາວແທ້? ເພາະບໍ່ມີຜູ້ໃດຮູ້ໄດ້ວ່າວັນທີ່ແທ້ຈິງນັ້ນແມ່ນວັນໃດແທ້ທີ່ພະເຢຊູຄຣິດເຈົ້າມາບັງເກີດ. ນັກປາດອາຈານໄດ້ບອກໃຫ້ວ່າ ກ່ອນ ຄ.ສ. 4 ປີ ຫຼື ກ່ອນຄຣິສຕະສັກກະລາດ 4 ປີ, ຊ່ວງໄລຍະໜາວທີ່ສຸດຂອງປີນັ້ນໆ ກໍແປວ່າໃນຊ່ວງໄລຍະຕົ້ນເດືອນທັນວາຫາຕົ້ນເດືອນມົກກະລານັ້ນແຫຼະ ເປັນເດືອນທີ່ໜາວທີ່ສຸດ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ, ຖ້ອຍຄຳນີ້ເຮັດໃຫ້ເຮົາເຫັນ ອັນແລກ ເທວະດາເປັນພະຍານໃນການມາບັງເກີດ. ສອງ ເທວະດາຮ້ອງເພງສັນລະເສີນພະເຈົ້າ. ພວກລ້ຽງແກະກໍເໝືອນກັນ, ເມື່ອໄດ້ຍິນຂ່າວນີ້ແລ້ວ ຮີບໄປເດ້ພີ່ນ້ອງ, ຮີບໄປຮ້ອນຮົນໄປຕາມທີ່ເທວະດາບອກ, ໄປຊອກຫາ ແລະກໍໄປພົບມາຣີກັບໂຢເຊັບ ຢູ່ໃນຄອກສັດເກົ່າແຫ່ງໜຶ່ງຂອງກະສັດດາວິດ ຢູ່ໃນເມືອງເບັດເລເຮມ. ເມື່ອເຂົ້າໄປຢູ່ທີ່ນັ້ນ ໄປເຫັນມາຣີໂຢເຊັບ ແລະມາຣີໂຢເຊັບກໍຖາມໄຖ່ເຖິງເລື່ອງນີ້ວ່າ ເຈົ້າຮູ້ເລື່ອງໃດ? ເຂົາໄດ້ເປັນພະຍານ, ເຂົາໄດ້ເລົ່າເລື່ອງໃຫ້ຟັງວ່າມີເທວະດາຈາກສະຫວັນມາບອກເລື່ອງນີ້ໃຫ້ແກ່ພວກເຂົາ. ສະນັ້ນ ພວກເຂົາເຈົ້າກໍເລີຍເປັນພະຍານວ່າ ຜູ້ທີ່ມາເກີດນີ້ໄດ້ມາຕາມເທວະດາບອກແທ້ບໍ? ເມື່ອເປັນດັ່ງນັ້ນ ມາຣີກໍດີໃຈທີ່ເຫັນພວກຜູ້ລ້ຽງແກະທີ່ຢູ່ໃນທົ່ງນາ ຫຼືຄົນສາມັນຕ່ຳທຳມະດາ ຍັງຮູ້ເລື່ອງນີ້ ຈຶ່ງເອົາພະກຸມານອອກມາໃຫ້ເບິ່ງ. ພວກລ້ຽງແກະກໍເຫັນພະກຸມານນັ້ນ ຊຶ່ງແມ່ເອົາຜ້າອ້ອມພັນໄວ້ ແລະວາງໄວ້ຢູ່ໃນຮາງຂອງສັດກິນຫຍ້າ ຫຼືຮາງຫຍ້າທີ່ໃຫ້ສັດກິນ. ພີ່ນ້ອງທີ່ຮັກຂອງອົງພະຜູ້ເປັນເຈົ້າ, ເຂົາຈຶ່ງຮູ້ວ່າເລື່ອງທັງໝົດນັ້ນເປັນເລື່ອງຈິງ. ເຂົາຈຶ່ງຂາບໄຫວ້ພະກຸມານນັ້ນ ແລ້ວກໍລາກັບໄປ ເພາະປະແກະໄວ້ຢູ່ໃນທົ່ງນາໃນເວລາກາງຄືນ. ເມື່ອໃນຂະນະທີ່ພວກເຂົາລາກັບໄປນັ້ນ, ພະຄຳຂອງອົງພະຜູ້ເປັນເຈົ້າບອກວ່າ ເຂົາພາກັນຮ້ອງເພງສັນລະເສີນ. ຢູ່ໃນຂໍ້ທີ 20 ບອກວ່າ ແລ້ວພວກລ້ຽງແກະກໍກັບຄືນໄປ ພ້ອມທັງຮ້ອງເພງສັນລະເສີນພະເຈົ້າ ໃນທຸກສິ່ງທີ່ເຂົາໄດ້ຍິນ ແລະ ທຸກສິ່ງທີ່ເຂົາໄດ້ເຫັນ ເປັນການນະມັດສະການອົງພະຜູ້ເປັນເຈົ້າ ເໝືອນດັ່ງທີ່ພວກເທວະດາໄດ້ນະມັດສະການນັ້ນ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ຖ້ອຍຄຳດັ່ງກ່າວນີ້ໃຫ້ພວກເຮົາໄດ້ເຫັນວ່າ ພະເຢຊູຄຣິດເຈົ້າ, ພະເຈົ້າ, ພະຜູ້ສ້າງ ໄດ້ລົງມາບັງເກີດໃນໂລກ ແລະ ມາເປັນພະຜູ້ໄຖ່ນັ້ນ ໄດ້ເປັນຈິງຕາມທີ່ພະຄຳຂອງພະເຈົ້າໄດ້ຊົງບອກໄວ້ທຸກປະການ, ດັ່ງທີ່ອາຈານໄດ້ບອກວ່າ ວັນນີ້ພະຄຣິດໄດ້ມາບັງເກີດແລ້ວ ແລະ ພວກເຮົາພ້ອມບໍ່ທີ່ຈະໃຫ້ພະອົງບັງເກີດຢູ່ໃນຊີວິດຂອງເຮົາ ແລະ ເປັນພະຜູ້ໄຖ່ບາບກຳໃຫ້ແກ່ພວກເຮົາຕາມແຜນການໄຖ່ຂອງພະເຈົ້າ? ຊ່ວງນີ້ກໍເປັນຊ່ວງໄລຍະທີ່ພວກເຮົາກຳລັງກະກຽມໃສ່ການສະເຫຼີມສະຫຼອງ. ພະເຈົ້າໃຫ້ພະເຢຊູຄຣິດເປັນຂອງຂວັນແກ່ພວກເຮົາ ແລະ ເຮົາເດ ມີອັນໃດໃຫ້ແກ່ກັນແລະກັນເປັນຂອງຂວັນໃນການສະເຫຼີມສະຫຼອງວັນຄ້າຍວັນເກີດຂອງອົງພະເຢຊູຄຣິດເຈົ້ານີ້? ຂໍໃຫ້ພະເຈົ້າອວຍພອນພີ່ນ້ອງ ທີ່ຈະຕື່ນເຕັ້ນກະຕືລືລົ້ນເບີກບານມ່ວນຊື່ນ ພ້ອມກັບຮ້ອນຮົນໄປນະມັດສະການອົງພະຜູ້ເປັນເຈົ້າ ເປັນພະຍານຝ່າຍພະເຈົ້າ ແລະ ສັນລະເສີນພະເຈົ້າ ຫຼືເອີ້ນວ່າສະເຫຼີມສະຫຼອງວັນຄ້າຍການມາບັງເກີດຂອງອົງພະເຢຊູຄຣິດເຈົ້າ ໃນທ່າມກາງພີ່ນ້ອງທັງຫຼາຍ. ຂໍພະເຈົ້າອວຍພອນ. ສຸກສັນວັນຄຣິສມາດ. ຫວັງ ແລະ ເຊື່ອວ່າປີໜ້າພວກເຮົາຈະໄດ້ຮັບຄຳໜູນໃຈຈາກອົງພະຜູ້ເປັນເຈົ້າ ຜ່ານທາງພະຄຳພີສັກສິດ, ພະຄຳຂອງອົງພະຜູ້ເປັນເຈົ້າອີກ. ເຮົາຈະຮ່ວມໃຈກັນໃນການພາວະນາອະທິຖານ. ສາທຸການແດ່ພະເຈົ້າ ອົງເປັນພະລາຊະບິດາຂອງພວກໝູ່ຂ້ານ້ອຍ. ຂອບຄຸນພະອົງສຳລັບການນຳຂອງພະວິນຍານບໍລິສຸດເຈົ້າ ທີ່ໃຫ້ພວກໝູ່ຂ້ານ້ອຍທັງຫຼາຍໄດ້ຍິນໄດ້ຟັງກ່ຽວກັບຖ້ອຍຄຳຂອງການມາບັງເກີດຂອງພະຄຣິດ ອົງພະຜູ້ເປັນເຈົ້າພວກໝູ່ຂ້ານ້ອຍທັງຫຼາຍ ຜູ້ຊົງພະນາມວ່າພະເຢຊູ ພະຄຣິດ ເອມານູເອນ. ສະນັ້ນ ຂໍໃຫ້ພະຄຳຂອງອົງພະຜູ້ເປັນເຈົ້ານີ້ດຳລົງຢູ່ກັບຄຣິສຕະຈັກຂອງພະອົງ, ຄອບຄົວລູກຊາຍຍິງທັງຫຼາຍຂອງພະອົງ ແລະ ພວກໝູ່ຂ້ານ້ອຍທັງຫຼາຍທຸກໆຄົນທີ່ໄດ້ຍິນໄດ້ຟັງນີ້ດ້ວຍ ໃນພະນາມພະມະຫາເຢຊູຄຣິດເຈົ້າ. ອາເມນ. ສຸກສັນວັນຄຣິສມາດ, ພົບກັນປີໜ້າເນາະ. ຂໍພະເຈົ້າອວຍພອນວັນຄຣິສມາດ ແລະ ປີໃໝ່ 2026. ອາເມນ. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.